ສະບາຍດີເນາະ, ຂໍຕ້ອນຮັບເຂົ້າສູ່ຊ່ອງກີຕາແຮັກເກີຊັ້ນເດ. ມື້ນີ້ກໍຊິມາສອນເວົ້າກ່ຽວກັບພື້ນຖານເນາະ ຂອງການທີ່ໂຊໂລກີຕາມີຫຍັງແດ່ເນາະ. ເພາະວ່າບາງຄົນກໍມີເງິນໄປຮຽນ, ບາງຄົນກໍບໍ່ມີເງິນໄປຮຽນເນາະ. ເຊິ່ງວ່າໄປຮຽນກໍໄດ້ເສຍເວລາເນາະ, ຄ່າຮຽນກໍແພງຕື່ມອີກ. ມື້ນີ້ກໍຊິມາສອນເປັນພື້ນຖານເນາະ, ເລີ່ມໄປເທື່ອລະໜ້ອຍເລີຍ ວ່າກ່ອນຊິເລີ່ມໂຊໂລກີຕາເນາະ, ໄລ່ເປັນສະເກວນະ ວ່າກ່ອນອື່ນມັນຕ້ອງຝຶກຫຍັງແດ່ເນາະ. ພື້ນຖານງ່າຍໆເນາະ, ກະໃຫ້ຮູ້ແບບເມັດມັນກ່ອນເນາະ, ເມັດມັນເນາະ ວ່າໄປຢູ່ເມັດໃດ, ວ່າອັນນີ້ເປັນເມັດໃດ ເມັດໃດເນາະ. ເຊິ່ງໂຕນີ້ກະຊິຂ້າມໄປກ່ອນ, ຊິເອົາໄວ້ເວົ້າຄລິບໜ້າເນາະ ວ່າເມັດແຕ່ລະເມັດວ່າມັນຢູ່ຫ້ອງໃດ ຫ້ອງໃດນີ້ E F G ນະ A C D ຊີ້ນະ B ຊີ້ບໍ. ກໍຈະໄປໄວ້ເວົ້າຄລິບໜ້າ. ຄລິບນີ້ຈະມາສອນພື້ນຖານໃນການຢາກໂຊໂລເກັ່ງເຮັດແນວໃດຊັ້ນເດ. ຂີ້ໂມ້ໄດ໋ ກໍເລີຍເວົ້າລວມເລີຍ. ກ່ອນອື່ນເບິດແມ່ນໃຫ້ ເອີ້ນວ່າເປັນການວອມມືເນາະ, ວອມມືໃຫ້ຊຳນານກ່ອນໜ້ອຍໜຶ່ງ ໃຫ້ຄ່ອງເນາະ ກ່ອນເພື່ອຈະໄປໄລ່ໃນຂ້າງໜ້າ ຈະໃຫ້ງ່າຍເຕັງຕື່ມຂຶ້ນອີກເນາະ. ເຊິ່ງການວອມມືກໍງ່າຍໆເນາະ, ບໍ່ໄດ້ຍາກເນາະ. ເລີ່ມເລີຍ ວາງນິ້ວມືໃສ່ຫ້ອງ 1 ສາຍ 6 ເນາະ, ແລ້ວກໍນິ້ວກາງຫ້ອງ 2 ນິ້ວນາງຢູ່ຫ້ອງ 3 ນິ້ວກ້ອຍຢູ່ຫ້ອງ 4 ຊີ້ເນາະ. ກໍຝຶກງ່າຍໆເລີຍ, ຝຶກໃຫ້ດີດ ໃຫ້ຈົນມັນດັງ ໃຫ້ມັນຄ່ອງລະ. ຝຶກເລີຍ ກໍດີດກ່ອນ ຈັ່ງຊີ້ກ່ອນເນາະ, ແລ້ວກະດີດມາຫ້ອງທີ 2 ເຊິ່ງຝຶກເລີ່ມແຕ່ສາຍ 6 ຂຶ້ນມາເລີຍເນາະ. ມາເລີຍ ນີ້ການວອມເນາະ, ອັນນີ້ເນາະ ເປັນການ ກໍຈະເປັນລັກສະນະຈັ່ງຊີ້ເນາະ. ເມື່ອເຮົາເລີ່ມລຶ້ງໄດ້ໜ້ອຍໜຶ່ງ ເຮົາກໍເລີ່ມຍ້າຍລົງມາຫຼິ້ນຢູ່ສາຍ 5 ເນາະ ຄືເກົ່າເນາະ, ຫ້ອງ 1 2 3 4 ເນາະ ຊີ້ເນາະ. ຈັ່ງຊີ້ເນາະ, ເລີ່ມຈາກເລີ່ມໃຫ້ຊ້າໆກ່ອນ, ຄືເລີ່ມຊ້າໆກ່ອນ ບໍ່ໃຫ້ໄວເນາະ. ເລີ່ມແບບນີ້ກ່ອນ ຊ້າໆ ໃຈເຢັນໆ ເພາະວ່າສຳຄັນຂອງຜູ້ທີ່ຫຼິ້ນກີຕາໄດ້ຕ້ອງແມ່ນມີຄວາມອົດທົນ ແລ້ວກໍໃຈເຢັນເດ້ເນາະ. ໃຈຮ້ອນແມ່ນປະສົບຜົນສຳເລັດຢູ່ ແຕ່ຈະຍາກ ຈະຊ້າກ່ອນ, ເລີ່ມຈາກຊ້າໄປກ່ອນຊີ້ ຊີ້ເນາະ. ແລ້ວກໍເລີ່ມໄວ ເລີ່ມໄວຂຶ້ນເທື່ອໜ້ອຍ. ນີ້ເປັນການວອມນິ້ວມືໃຫ້ມັນຄ່ອງໆເນາະ ເພື່ອບັດໄລ່ສະເກວເທື່ອໜ້າ ເພື່ອເຂົ້າໄປໂນ້ດມັນເລີຍນະ ຈະເພີ່ມຄວາມງ່າຍໃຫ້. ເລີ່ມກັນກ່ອນເນາະ. ເມື່ອເຂົາເລີ່ມເຮັດເທື່ອລະໜ້ອຍລະ ຈົນຈຳສາຍ 1 ເທົ່ານັ້ນແຫຼະເນາະ, ເຂົາເລີ່ມເຮັດໄປເທື່ອໜ້ອຍຊີ້ນະ ຄ່ອຍຊ້າ. ຈັ່ງຊີ້ນະ ຊ້າໆ ເທື່ອລະໜ້ອຍ ຊ້າ ຊ້າໆໂລດ ບໍ່ຕ້ອງຟ້າວ. ດີດໃຫ້ມັນດັງເນາະ, ດັງແບບເນັ້ນໆ ທຸກເສັ້ນ ທຸກເມັດຊີ້ນະ ທຸກເມັດ ທຸກເມັດຊີ້ນະ. ເຊັ່ນ ເມື່ອເຮົາເລີ່ມເຮັດຈົນສຳເລັດປຶບ ຈົນລຶ້ງແລ້ວແທ້ໆ ເຮົາກໍມາຄ່ອຍໆໄລ່ກັບຄືນບາດນີ້ ເລີ່ມຈາກສາຍ 1 ໄດ້ບາດນີ້ ຈາກຫ້ອງ 4 ມາຫ້ອງ 3 ຫ້ອງ 2 ຫ້ອງ 1 ຄືນເທື່ອລະໜ້ອຍ ນີ້ ຊ້າໆ ແລ້ວກໍຍັບຂຶ້ນມາເຮັດຄືນ. ເຮົາໄລ່ລົງລຸ່ມເຮົານີ້ ເຮົາກໍເລີ່ມຈາກໄລ່ຂຶ້ນໄປເທິງຄືນຊີ້ນະ. ເລີ່ມຈາກຫ້ອງ 4 ກ່ອນລະ 4 3 2 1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  ຕາມນີ້ເນາະ. ຝຶກໄປຕາມນີ້ໄປກ່ອນ ແລ້ວຄລິບໜ້າເຮົາຈະມາເວົ້າກ່ຽວກັບເມັດໂນ້ດຢູ່ໃສ ແລ້ວກໍເລີ່ມເຂົ້າສະເກວພື້ນຖານ. ວ່າແຕ່ເຮົາເລີ່ມຕົ້ນ ເຮົາກໍຕ້ອງເລີ່ມຈັ່ງຊີ້ໄປກ່ອນເນາະ, ບໍ່ຕ້ອງໃຫ້ໃຈຮ້ອນເນາະ, ຄ່ອຍໆເຮັດໄປຊີ້. ແມ່ນບໍ່ໃຫ້ໃຈຮ້ອນ ແລະ ທີ່ສຳຄັນຂອງການຈະຫຼິ້ນກີຕາເນາະ. ສຳລັບມື້ນີ້ກໍຂໍອະໄພເນາະ, ການແຕ່ງໂຕອາດຈະບໍ່ສຸພາບໜ້ອຍໜຶ່ງເນາະ, ເພາະວ່າຍັງໃສ່ໂສ້ງຂາສັ້ນ ໂຊຂາລາຍອີກ. ຫາກໍອາບນ້ຳມາຊັ້ນເດ. ກໍເລີ່ມຝຶກໄປຕາມນີ້ເນາະ. ໝູ່ໆຜູ້ໃດມີຄວາມຄິດເຫັນແນວໃດກໍຄອມເມັນກັນໄດ້ເນາະ. ອັນນີ້ກໍຖືວ່າໂຕເຈົ້າຂອງເອງກໍບໍ່ເກັ່ງດອກ, ແຕ່ວ່າ ມາຢາກແລກປ່ຽນບົດຮຽນກັບນ້ອງໆທີ່ຂຶ້ນໃໝ່ເນາະ ເກີດໃນຍຸກໂຊຊຽວແຫຼະ ໃຫ້ມາເບິ່ງຕາມຄລິບນີ້ເລີຍເນາະ. ຖ້າມີຢາກໄດ້ແນວໃດຕື່ມກະຈະຄອມເມັນກັນມາ ແລ້ວກະພະຍາຍາມຈະໄປຝຶກຊອກມາໃຫ້ເນາະ ໂດຍຜ່ານແບບວ່າບໍ່ຖ້າໄປຮອດໂຮງຮຽນເນາະ ສາມາດຝຶກໄດ້ຕື່ມ ເພາະວ່າໄປໂຮງຮຽນກະຊິເປັນຈັ່ງຊີ້ຄືກັນເນາະ. ແບບລະອຽດ ແບບເຂົ້າໃຈງ່າຍໆເລີຍ ເຮົາບໍ່ຕ້ອງໄປເວົ້າກັນ ອັນນີ້ມັນສະເກວໂດ ສະເກວເຣ ສະເກວຫຍັງ ສະເກວຊີ ສະເກວດີ ສະເກວອີ ຊີ້ ບໍ່ຟ້າວໄປເທື່ອ. ຕອນນີ້ເຮົາວອມມືເຮົາກ່ອນ. ເຊິ່ງໃຜວ່າ ເອົ້າ ເປັນຫຍັງມືມັນຈີກຍາກຈັ່ງຊັ້ນຊີ້ ໃຫ້ວອມເນາະ ວອມມື ວອມມື ມືກີຕາມັນຕ້ອງອົດທົນກ່ອນເນາະ ພະຍາຍາມເນາະ. ເຊິ່ງຄັນຢູ່ລ້າໆປຶບ ເທັກນິກພື້ນຖານກໍຄື ຈັບມືເຮົານີ້ຈີກອອກຈາກກັນຊີ້ເນາະ ເປັນການຝຶກມືເລີຍເນາະ ຈີກຈັ່ງຊີ້ ຈີກຈັ່ງຊີ້ອອກຊີ້ນະ ຝຶກມືໃຫ້ຈີກໃຫ້ມັນອອກໄດ້ຫຼາຍທີ່ສຸດ ອອກໄດ້ຫຼາຍທີ່ສຸດ ຈີກ ຈີກມືອອກຊີ້ອອກນະ ວອມ ວອມມືໃຫ້ຊີ້ ວອມມືຈັ່ງຊີ້ ວອມມືຈັ່ງຊີ້ແມ່ນ ນັ້ນລະ ວອມມືຈັ່ງຊີ້ແມ່ນ ເຊິ່ງໄວ້ແບບເຮົາມາຫຼິ້ນປຶບ ເຮົາຄ່ອຍບໍ່ເມື່ອຍໄວ ພະຍາຍາມຈີກໆໃຫ້ມັນໄດ້ຫຼາຍສຸດ ມາປຶບ ແລ້ວກໍຊິມາຫ້ອງນີ້ປຶບ ຊິບໍ່ ບາງຄົນມີນິ້ວມືຍາວຊີ້ເນາະ ລຽວອີກຊີ້ ຫຼິ້ນໄດ້ງ່າຍ ເຂົາເອີ້ນວ່າຜູ້ມີພອນສະຫວັນ ແຕ່ວ່າໂຕຂ້າພະເຈົ້າເອງແມ່ນບໍ່ມີພອນສະຫວັນ. ເອົາໄວ້ເຈີກັນຄລິບໜ້າເນາະ ສຳລັບຄລິບນີ້ພໍສ່ຳນີ້ເນາະ ຄລິບໜ້າ